ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກົງກັບມື້ແຮມ 4 ຄ່ຳ ເດືອນຍີ່ ພ.ສ. 2568 ກົງກັບມື້ວັນພຸດ ວັນທີ 7 ມັງກອນ 2026. ສະບາຍດີຕອນເຊົ້າ ອ້າຍເອກະສັນ. ສະບາຍດີອະນຸລັກ. ສະບາຍດີປີໃໝ່ພ້ອມ. ແມ່ນແລ້ວ ບໍ່ໄດ້ພໍ້ກັນດົນແລ້ວເນາະ. 1 ປີ. 1 ປີເຫັນບໍ່? 1 ປີ ດົນໆໄດ້ຄູ່ກັນອ່ານຂ່າວ. ໄດ້ພໍ້ກັນຕັ້ງແຕ່ປີ 2025. ເຈົ້າ ແມ່ນແລ້ວ. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ແລະກໍມີຄວາມສຳຄັນຫຼາຍໃດ໋ ໂດຍສະເພາະໃນນີ້ພວກເຮົາກຳລັງຕິດຕາມກອງປະຊຸມໃຫຍ່ ເຈົ້າ ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສະນັ້ນຈະມີຂ່າວປິ່ນອ້ອມກ່ຽວກັບກອງປະຊຸມມາໃຫ້ບັນດາທ່ານໄດ້ຕິດຕາມນຳກັນ. ເຈົ້າ. ຄືມື້ວານນີ້ນີ້ຖືວ່າເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ເປັນວັນປະຫວັດສາດເນາະ ເພາະວ່າເພິ່ນໄດ້ໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເຊິ່ງໃນກອງປະຊຸມຄັ້ງນີ້ ອະນຸລັກ ທ່ານຜູ້ຊົມ ກະເພິ່ນຈະໄດ້ຕີລາຄາຄືນເນາະ ເຈົ້າ ການຊີ້ນຳນຳພາໃນໄລຍະທີ່ຜ່ານມາ ແລ້ວກໍວາງທິດທາງຍຸດທະສາດໃນການພັດທະນາປະເທດຊາດໃນຕໍ່ໜ້າ. ເຈົ້າ, ເຊິ່ງລາຍລະອຽດຂ່າວເຊົ້າອະລຸນວັນໃໝ່ ພວກເຮົາກໍຈະນຳສະເໜີໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງພວກເຮົາພົບກັນໄລຍະນີ້ເນາະທ່ານຜູ້ຊົມ ກໍເປັນໄລຍະຂອງອາກາດໜາວເຢັນ ແລະ ເຈົ້າ ກໍມີລົມ. ສະນັ້ນພວກເຮົາກໍຍັງເປັນຫ່ວງເປັນໃຍເລື່ອງຂອງອັກຄີໄພທີ່ເກີດຂຶ້ນໃນໄລຍະນີ້. ຢາກໃຫ້ທ່ານຜູ້ຊົມ ກໍຄືທ່ານຜູ້ຊົມທາງບ້ານ ເອົາໃຈໃສ່ຕື່ມ ແລ້ວກໍຄືເບິ່ງຄືນກ່ຽວກັບເຫດການດັ່ງກ່າວ ຫຼືວ່າມີສະຕິເພີ່ມຕື່ມອີກ. ເຈົ້າ. ພວກເຮົາເຫັນຂ່າວໃນມື້ຜ່ານໆມາແລ້ວ ຢູ່ຫຼວງພະບາງແດ່ ແລະກໍ ເຈົ້າ ເຂດອື່ນໆແດ່ ກໍຖືວ່າເປັນເຫດການທີ່ສູນເສຍສົມຄວນເດ້ເນາະ. ເຈົ້າ. ທັງຊັບສິນ ແລະກໍຊີວິດ. ເອົ້າ ມື້ນີ້ນີ້ຫຼາຍຂ່າວທີ່ຢາກນຳສະເໜີ, ທຳອິດຈະໃຫ້ໄປເບິ່ງບັນຍາກາດກ່ອນ. ມື້ວານ ເຈົ້າ ຫຼາຍທ່ານຊິໄດ້ຊົມການຖ່າຍທອດສົດໄປແລ້ວ ສຳລັບການໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມເບີກບານມ່ວນຊື່ນ ແລະ ສຸມຈິດໃຈເຂົ້າໃນການສ້າງຜົນງານເພື່ອກຳລັງຮັບຕ້ອນວັນປະຫວັດສາດສຳຄັນຂອງຊາດ. ໃນຕອນເຊົ້າຂອງວັນທີ 6 ມັງກອນ 2026 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໄດ້ໄຂຂຶ້ນຢ່າງເປັນທາງການ ແລະ ສະຫງ່າຜ່າເຜີຍ ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມຄັ້ງນີ້ມີຜູ້ແທນສົມບູນທີ່ໄດ້ຮັບການເລືອກຕັ້ງມາຈາກບັນດາຄະນະພັກ, ກະຊວງ, ອົງການທຽບເທົ່າ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເຂົ້າຮ່ວມທັງໝົດ 835 ຍິງ 123 ສະຫາຍ ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ ຈຳນວນ 421,865 ສະຫາຍ, ມີບັນດາອະດີດການນຳຂັ້ນສູງ ແລະ ພະນັກງານປະຕິວັດອາວຸໂສ ແລະ ແຂກຖືກເຊີນເຂົ້າຮ່ວມ. ໃນສຸນທອນພົດກ່າວໄຂກອງປະຊຸມ, ສະຫາຍ ທອງລຸນ ສີສຸລິດ ໄດ້ເນັ້ນໜັກເຖິງຄວາມໝາຍສຳຄັນທາງດ້ານປະຫວັດສາດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ. ກອງປະຊຸມຄັ້ງນີ້ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໜ້າທີ່ສຳຄັນອັນໜຶ່ງອີກຂອງກອງປະຊຸມໃຫຍ່ ແມ່ນຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ສະແດງອອກເຖິງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງທົ່ວພັກ, ຮັບປະກັນລັກສະນະສືບທອດ, ປ່ຽນແທນ ແລະ ເຮັດໃຫ້ທັນແຖວການນຳຂັ້ນຍຸດທະສາດຂອງສູນກາງພັກເຮົາ ນັບມື້ນັບໜຸ່ມແໜ້ນ, ເຕັມໄປດ້ວຍສະຕິປັນຍາ, ຄວາມຊື່ສັດບໍລິສຸດຜຸດຜ່ອງ ແລະ ຈົງຮັກພັກດີຕໍ່ອຸດົມການຂອງພັກ, ກໍຄືເສັ້ນທາງກ້າວເດີນຂອງປະເທດຊາດ, ສາມາດແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກ ແລະ ປະຊາຊົນມອບໝາຍໃຫ້. ບັນດາສະຫາຍທີ່ຮັກແພງ, ວຽກງານຕ່າງໆຂອງກອງປະຊຸມໃຫຍ່ ກໍຄືທິດທາງໜ້າທີ່ທີ່ກ່າວມານັ້ນ ລ້ວນແຕ່ເປັນບັນຫາຍຸດທະສາດສຳຄັນໃນການນຳພາຂອງພັກເຮົາ ທີ່ພົວພັນເຖິງການກຳນົດຊະຕາກຳຂອງປະເທດຊາດ ແລະ ຂອງປະຊາຊົນເຮົາ. ຂ້າພະເຈົ້າມີຄວາມເຊື່ອໝັ້ນ ແລະ ມີຄວາມຫວັງຢ່າງຍິ່ງວ່າ ບັນດາສະຫາຍຜູ້ແທນຂອງກອງປະຊຸມຈະເຊີດຊູຄວາມຮັບຜິດຊອບການເມືອງໃຫ້ສູງຂຶ້ນ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມຈິດສຸມໃຈ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າຄິດງຳ ແລະ ປະກອບຄວາມຄິດຄວາມເຫັນເພື່ອປັບປຸງ ບູລະນະແນວທາງແຜນນະໂຍບາຍໃຫ້ຖືກຕ້ອງສອດຄ່ອງ ແລະ ແທດກັບຄວາມເປັນຈິງ, ຕົກລົງບັນຫາຕ່າງໆທີ່ກອງປະຊຸມຍົກຂຶ້ນດ້ວຍມານະຈິດປະຕິວັດບຸກ, ເຮັດໃຫ້ກອງປະຊຸມໃຫຍ່ຂອງພັກເຮົາບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ທຸກປະການ. ໃນນາມຄະນະປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍປະກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ສະຫາຍ ທອງລຸນ ສີສຸລິດ ໄດ້ສືບຕໍ່ສະເໜີຮ່າງໂຄງການການເມືອງຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍໄດ້ຍົກໃຫ້ເຫັນຜົນສຳເລັດທີ່ພົ້ນເດັ່ນໃນໄລຍະ 5 ປີຜ່ານມາ, ສາມາດປົກປັກຮັກສາອະທິປະໄຕ ແລະ ຄວາມໝັ້ນຄົງຂອງຊາດໄວ້ໄດ້ຢ່າງໝັ້ນຄົງ, ເສດຖະກິດຍັງຮັກສາການເຕີບໂຕຢ່າງຕໍ່ເນື່ອງ ແລະ ສາມາດປະຄັບປະຄອງບໍ່ໃຫ້ຕົກເຂົ້າສູ່ພາວະວິກິດການ. ນອກຈາກນີ້ຍັງມີຜົນສຳເລັດໃນການປັບປຸງກົງຈັກລັດໃຫ້ກະທັດຮັດ, ພັດທະນາຊັບພະຍາກອນມະນຸດ ແລະ ຍົກສູງບົດບາດຂອງປະເທດຊາດໃນເວທີສາກົນ. ຄຽງຄູ່ກັນນັ້ນກໍຍັງມີສະພາບການເສື່ອມຖອຍທາງດ້ານຄຸນທາດການເມືອງ ແລະ ຈັນຍາບັນຂອງພະນັກງານຈຳນວນໜຶ່ງ. ຄວາມຫຍຸ້ງຍາກດ້ານເສດຖະກິດການເງິນຍັງເປັນສິ່ງທ້າທາຍໃຫຍ່. ການຜະລິດເພື່ອທົດແທນການນຳເຂົ້າ ແລະ ການຫັນເປັນທັນສະໄໝຍັງຊັກຊ້າ. ສາເຫດແມ່ນມາຈາກການຜັນຂະຫຍາຍມະຕິບາງດ້ານຍັງບໍ່ທັນແທດເຖິງກັບຕົວຈິງ, ກົງຈັກບາງສ່ວນຍັງຂາດປະສິດທິພາບ ແລະ ມີລັກສະນະອາດຍາສິດ. ຈາກສາເຫດ ແລະ ບົດຮຽນທີ່ຖອດຖອນໄດ້ນັ້ນ, ຕ້ອງຍຶດໝັ້ນໃນຫຼັກການປ່ຽນແປງໃໝ່ຢ່າງຮອບດ້ານ ແລະ ຕໍ່ເນື່ອງ, ຍົກສູງຄວາມເປັນແບບຢ່າງຂອງຜູ້ນຳ, ສ້າງເສດຖະກິດທີ່ເພິ່ງຕົນເອງ ແລະ ເສີມຂະຫຍາຍປະຊາທິປະໄຕພາຍໃນພັກ. ສ່ວນທິດທາງ ແລະ ໜ້າທີ່ໃນຕໍ່ໜ້າຮອດປີ 2055 ແມ່ນສູ້ຊົນພັດທະນາໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ. ໄລຍະແຕ່ປີ 2026 ເຖິງ 2035 ເນັ້ນການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ສ່ວນແຜນການ 5 ປີ ນັບແຕ່ 2026 ເຖິງ 2030 ແມ່ນນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ສູ້ຊົນໃຫ້ GDP ເຕີບໂຕສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ, ແກ້ໄຂບັນຫາໜີ້ສິນ ແລະ ຄວາມຫຍຸ້ງຍາກທາງດ້ານການເງິນຢ່າງເດັດຂາດ, ສຸມໃສ່ເຈັດຂະແໜງການເສດຖະກິດປາຍແຫຼມ ແລະ ຍູ້ແຮງການຫັນເປັນດິຈິຕອນ, ປະຕິຮູບລະບຽບການໃຫ້ໂປ່ງໃສ ແລະ ຫຼຸດຜ່ອນຂອດຂັ້ນທີ່ຊັກຊ້າ. ຈາກນັ້ນ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ກໍໄດ້ສະເໜີຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ກໍໄດ້ສະເໜີຮ່າງກົດລະບຽບຂອງພັກສະບັບປັບປຸງ. ສ່ວນຕອນບ່າຍກອງປະຊຸມກໍໄດ້ຮັບຟັງການປະກອບຄຳຄິດເຫັນໃນຫົວຂໍ້ຕ່າງໆ ຈາກ 10 ພາກສ່ວນ ຄື ຄະນະຈັດຕັ້ງສູນກາງພັກ, ຫົວຂໍ້ ຍົກສູງບົດບາດ ແລະ ຄວາມສາມາດນຳພາທີ່ເຂັ້ມແຂງຂອງພັກ, ອົງຄະນະພັກແຂວງຈຳປາສັກ, ຫົວຂໍ້ ຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຢູ່ແຂວງຈຳປາສັກ, ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຫົວຂໍ້ ທ່າສະໜາມປ້ອງກັນຊາດທົ່ວປວງຊົນຮອບດ້ານ ເພື່ອຮັບປະກັນຄວາມໝັ້ນຄົງຂອງຊາດ, ອົງຄະນະພັກແຂວງໄຊຍະບູລີ, ຫົວຂໍ້ ບົດຮຽນການຮັກສາຄວາມສະຫງົບຕາມຊາຍແດນຢູ່ແຂວງໄຊຍະບູລີ, ອົງຄະນະພັກກະຊວງການເງິນ, ຫົວຂໍ້ ສ້າງເສດຖະກິດມະຫາພາກໃຫ້ຂະຫຍາຍຕົວຕໍ່ເນື່ອງ ແລະ ຍືນຍົງ, ອົງຄະນະພັກແຂວງອຸດົມໄຊ, ຫົວຂໍ້ ບົດຮຽນການສົ່ງເສີມການລົງທຶນທັງພາຍໃນ ແລະ ຕ່າງປະເທດຢູ່ແຂວງອຸດົມໄຊ, ອົງຄະນະພັກສະພາແຫ່ງຊາດ, ຫົວຂໍ້ ຍົກສູງບົດບາດຂອງສະມາຊິກສະພາແຫ່ງຊາດໃນການສ້າງນິຕິກຳໃຫ້ມີຄຸນນະພາບສູງ ແລະ ບົດບາດການກວດກາຂອງສະພາ, ອົງຄະນະພັກນະຄອນຫຼວງວຽງຈັນ, ຫົວຂໍ້ ພັດທະນານະຄອນຫຼວງວຽງຈັນເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ, ອົງຄະນະພັກແຂວງເຊກອງ, ຫົວຂໍ້ ການປູກກາເຟເປັນສິນຄ້າຂອງຄອບຄົວຕົວແບບຢູ່ແຂວງເຊກອງ. ການໄຂກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ບໍ່ພຽງແຕ່ເປັນເຫດການການເມືອງທີ່ສຳຄັນສູງສຸດຂອງພັກເຮົາເທົ່ານັ້ນ, ຫາກຍັງແມ່ນຄວາມມຸ່ງຫວັງ ແລະ ເປັນບາດລ້ຽວສຳຄັນໃນການນຳພາປະເທດຊາດກ້າວໄປສູ່ຄວາມວັດທະນາຖາວອນ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ. ເຊິ່ງຈະໄດ້ມີການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກ ເພື່ອສືບຕໍ່ພາລະກິດຊີ້ນຳນຳພາປະເທດຊາດໃນໄລຍະໃໝ່ໃຫ້ບັນລຸຕາມຈຸດໝາຍທີ່ວາງໄວ້. ທ່ານຜູ້ຊົມທີ່ເຄົາລົບ, ໃນການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໃນວາລະໜຶ່ງທີ່ສຳຄັນກໍແມ່ນການຕີລາຄາຄືນໝາກຜົນຂອງການພັດທະນາປະເທດຊາດໃນ 5 ປີທີ່ຜ່ານມາ. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຂຶ້ນລາຍງານຮ່າງສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ແລະ ທິດທາງແຜນການ 5 ປີຄັ້ງທີ 10. ໃນວາລະການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນລາຍງານຮ່າງສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 2021 ເຖິງ 2025 ແລະ ທິດທາງແຜນການ 5 ປີຄັ້ງທີ 10 2026 ເຖິງ 2030 ໂດຍສະຫາຍໄດ້ຍົກໃຫ້ເຫັນວ່າ ປະເທດເຮົາຈະປະເຊີນກັບສິ່ງທ້າທາຍຈາກສະພາບການໂລກທີ່ຜັນແປໄປຢ່າງສັບສົນ ແລະ ຜົນກະທົບຈາກພະຍາດໂຄວິດ-19. ເຊິ່ງພາຍໃຕ້ການຊີ້ນຳນຳພາຂອງພັກ, ເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງສາມາດຮັກສາສະຖຽນລະພາບ ແລະ ເຕີບໂຕຢ່າງຕໍ່ເນື່ອງ. GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍຕໍ່ປີ, ລື່ນຄາດໝາຍທີ່ວາງໄວ້ 4 ສ່ວນຮ້ອຍ, ສາມາດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ, ຄິດເປັນ 18.65 ສ່ວນຮ້ອຍຂອງ GDP. ພ້ອມກັນນັ້ນຍັງສາມາດຫຼຸດຜ່ອນໜີ້ສິນສາທາລະນະ 112 ສ່ວນຮ້ອຍໃນປີ 2022 ລົງມາເປັນປະມານ 88 ສ່ວນຮ້ອຍຂອງ GDP ໃນປີ 2025. ອັດຕາເງິນເຟີ້ຫຼຸດລົງຈາກ 22.96 ສ່ວນຮ້ອຍໃນປີ 2022 ມາເປັນ 8.3 ສ່ວນຮ້ອຍໃນໄລຍະ 10 ເດືອນຕົ້ນປີ 2025. ສາມາດລະດົມການລົງທຶນໄດ້ທັງໝົດ 387,372 ຕື້ກີບ, ເທົ່າກັບ 189 ສ່ວນຮ້ອຍຂອງແຜນການ. ການພັດທະນາພື້ນຖານໂຄງລ່າງ ສຳເລັດໂຄງການຍຸດທະສາດສຳຄັນ ເປັນຕົ້ນ ເສັ້ນທາງລົດໄຟລາວ-ຈີນ, ທາງລົດໄຟລາວ-ໄທໄລຍະ 2, ຂົວມິດຕະພາບລາວ-ໄທແຫ່ງທີ 5 ແລະ ການຂະຫຍາຍລະບົບ 5G ໃນຫ້າຕົວເມືອງໃຫຍ່ ໄດ້ກາຍເປັນແຮງຊຸກດັນສຳຄັນໃຫ້ແກ່ການບໍລິການ ແລະ ການທ່ອງທ່ຽວ. ອັດຕາຄວາມທຸກຍາກຫຼຸດລົງເຫຼືອ 15 ສ່ວນຮ້ອຍໃນປີ 2025. ວຽກງານວັດທະນະທຳກໍມີຜົນສຳເລັດໃຫຍ່ ເຊັ່ນ ຫັດຖະກຳຕຳລາຍນາກ ແລະ ຟ້ອນລຳວົງລາວ ໄດ້ຮັບການຮັບຮອງເປັນມໍລະດົກໂລກ. ໃນນີ້, ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມ 19.4 ສ່ວນຮ້ອຍຂອງ GDP, ແຜນການຂະຫຍາຍຕົວ 2.5 ສ່ວນຮ້ອຍ, ກວມ 15.3 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມ 32.5 ສ່ວນຮ້ອຍ, ແຜນການຂະຫຍາຍຕົວ 4.1 ສ່ວນຮ້ອຍ, ກວມ 32.3 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 4.5 ສ່ວນຮ້ອຍ, ກວມ 36.6 ສ່ວນຮ້ອຍ, ແຜນການຂະຫຍາຍຕົວ 6 ສ່ວນຮ້ອຍ ແລະ ກວມເອົາ 41.3 ສ່ວນຮ້ອຍຂອງ GDP. ຂະແໜງພາສີອາກອນຜະລິດຕະພັນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມ 11.5 ສ່ວນຮ້ອຍຂອງ GDP, ແຜນການ 5.8 ສ່ວນຮ້ອຍ ແລະ ກວມເອົາ 11.7 ສ່ວນຮ້ອຍຂອງ GDP. ດ້ານການຜະລິດ ແລະ ການບໍລິການ ມີການຂະຫຍາຍຕົວດີ, ພົ້ນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ, ແຜນການແມ່ນ 3.5 ເຖິງ 4 ລ້ານໂຕນຕໍ່ປີ. ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ແຜນການແມ່ນ 4.7 ລ້ານຕໍ່ປີ. ການຜະລິດຊີ້ນ, ໄຂ່, ປາ ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນໂດຍພື້ນຖານ ແລະ ການສົ່ງອອກຜະລິດຕະພັນກະສິກຳ, ປ່າໄມ້ ບັນລຸໄດ້ 7.8 ຕື້ໂດລາສະຫະລັດ, ສະເລ່ຍ 1.5 ຕື້ໂດລາສະຫະລັດຕໍ່ປີ, ລື່ນຄາດໝາຍທີ່ວາງໄວ້ 31.49 ສ່ວນຮ້ອຍ, ເຊິ່ງແຜນການກຳນົດແມ່ນ 1.2 ຕື້ໂດລາສະຫະລັດ. ມູນຄ່າຜະລິດພະລັງງານໄຟຟ້າໄດ້ 262,848.19 ຕື້ກີບ, ເທົ່າກັບ 186.58 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນສະເລ່ຍ 26.96 ສ່ວນຮ້ອຍຕໍ່ປີ. ມູນຄ່າຜະລິດແຮ່ທາດ 179,755.35 ຕື້ກີບ, ບັນລຸໄດ້ 320.36 ສ່ວນຮ້ອຍຂອງແຜນການ. ສະຫາຍ ສອນໄຊ ສີພັນດອນ ຍັງໄດ້ເນັ້ນໜັກວ່າ ຄຽງຄູ່ກັບຜົນສຳເລັດ ຍັງມີບາງບັນຫາທີ່ຕ້ອງໄດ້ສືບຕໍ່ແກ້ໄຂ ຄື ການເຕີບໂຕເສດຖະກິດຍັງບໍ່ທັນມີຄຸນນະພາບສູງ ແລະ ເງິນກີບຍັງມີສະພາບອ່ອນຄ່າ, ການຜະລິດເພື່ອທົດແທນການນຳເຂົ້າ ແລະ ການສົ່ງອອກສິນຄ້າປຸງແຕ່ງກໍຍັງບໍ່ທັນແຂງແຮງ, ການຄຸ້ມຄອງລັດວິສາຫະກິດຈຳນວນໜຶ່ງຍັງບໍ່ທັນມີປະສິດທິຜົນ. ສຳລັບທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ສະຫາຍ ສອນໄຊ ສີພັນດອນ ໄດ້ສະເໜີຮ່າງແຜນການທີ່ເນັ້ນໃສ່ການສືບຕໍ່ບຸກທະລຸ ເພື່ອສ້າງພື້ນຖານເສດຖະກິດໃຫ້ເຂັ້ມແຂງ, ຫັນເປັນອຸດສາຫະກຳ ແລະ ທັນສະໄໝ, ໂດຍມີມາດຕະການ ແລະ ກົນໄກການຈັດຕັ້ງປະຕິບັດທີ່ລະອຽດ, ພ້ອມທັງສຸມໃສ່ການພັດທະນາຊັບພະຍາກອນມະນຸດ ເພື່ອຮັບປະກັນໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງມີຄຸນນະພາບ ແລະ ຍືນຍົງ. ເຈົ້າ ທ່ານຜູ້ຊົມ, ໄລຍະທີ່ດຳເນີນກອງປະຊຸມກໍມີຫຼາຍພາກສ່ວນ, ທັງພາກລັດ ແລະ ເອກະຊົນ ເພິ່ນກໍໄດ້ມີການປະກອບສ່ວນ ເຈົ້າ ມອບເປັນເງິນສົດ, ມອບເປັນວັດຖຸ ໃນການຊຸກຍູ້ສະໜັບສະໜູນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນເທື່ອນີ້. ເປັນກຽດຮັບການຊຸກຍູ້ໃນຄັ້ງນີ້ ໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າອະນຸກຳມະການງົບປະມານ ແລະ ບໍລິຫານ. ໃນນັ້ນມີກຸ່ມບໍລິສັດຈະເລີນເຊກອງພະລັງງານຈຳກັດ, ທະນາຄານພັດທະນາລາວຈຳກັດ, ມີມູນຄ່າ 1 ຕື້ກີບ, ກ່າວມອບໂດຍທ່ານ ຟອງສະໝຸດ ດວງໃຈ ຜູ້ອຳນວຍການໃຫຍ່ທະນາຄານພັດທະນາລາວຈຳກັດ. ບໍລິສັດກິດຕິພົງກຣຸບຈຳກັດ, ໂຮງແຮມແລນມາກແມ່ຂອງຣິເວີໄຊ, ມູນຄ່າທັງໝົດ 1 ຕື້ 800 ກວ່າລ້ານກີບ, ໂດຍການກ່າວມອບຂອງທ່ານ ບູລະພາ ສັນຕິຄົງຄາ ຕາງໜ້າບໍລິສັດກິດຕິພົງກຣຸບຈຳກັດ, ໂຮງແຮມແລນມາກແມ່ຂອງຣິເວີໄຊ. ໃນໂອກາດການມອບຮັບການອຸປະຖຳຄັ້ງນີ້, ທ່ານນາງ ອໍລະໄທ ສັນຕິຄົງຄາ ອຳນວຍການໃຫຍ່ບໍລິສັດກິດຕິພົງກຣຸບຈຳກັດ, ໂຮງແຮມແລນມາກແມ່ຂອງຣິເວີໄຊ ໄດ້ໃຫ້ສຳພາດວ່າ, ທາງໂຮງແຮມແລນມາກຂອງພວກເຮົາກໍໄດ້ມີໂອກາດໄດ້ຮັບໃຊ້ກອງປະຊຸມທາງດ້ານທີ່ພັກ, ອາຫານ ແລະກະງົບປະມານສ່ວນໜຶ່ງ ເຂົ້າປະກອບສ່ວນເຂົ້າຢູ່ໃນກອງປະຊຸມໃຫຍ່ໃນຄັ້ງນີ້. ທາງໂຮງແຮມແລນມາກກໍຮູ້ສຶກເປັນກຽດ ແລະກະພາກພູມໃຈຫຼາຍທີ່ໄດ້ມີສ່ວນຮ່ວມ. ໂອກາດນີ້ ທ່ານຮອງນາຍົກລັດຖະມົນຕີ, ຫົວໜ້າອະນຸກຳມະການງົບປະມານ ແລະ ບໍລິຫານ ຕາງໜ້າໃຫ້ລັດຖະບານ ແລະ ອະນຸກຳມະການງົບປະມານ ແລະ ບໍລິຫານ ໄດ້ກ່າວສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ບັນດາພາກສ່ວນທີ່ໄດ້ນຳເອົາການອຸປະຖຳຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ມີຄວາມລ່ວງລ່ຽນ ແລະ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້, ພ້ອມທັງຢືນຢັນວ່າ ຈະນຳເອົາເງິນທີ່ໄດ້ຮັບໃນຄັ້ງນີ້ ໄປນຳໃຊ້ໃຫ້ສອດຄ່ອງກັບຈຸດປະສົງ, ເປົ້າໝາຍ ແລະ ເກີດຜົນປະໂຫຍດສູງສຸດ. ເຈົ້າ ທ່ານຜູ້ຊົມ, ໄລຍະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ອະລຸນໄຊ ສຸນັນລາດ ໄດ້ມີທັດສະນະຕໍ່ກອງປະຊຸມ, ເຊິ່ງທ່ານໄດ້ກ່າວວ່າ ກອງປະຊຸມຄັ້ງນີ້ເປັນເຫດການປະຫວັດສາດທີ່ສຳຄັນຂອງຊາດ. ທ່ານກໍຮູ້ສຶກພາກພູມໃຈທີ່ໄດ້ມີສ່ວນຮ່ວມໃນກອງປະຊຸມຄັ້ງນີ້ ແລະ ກໍໄດ້ຕາງໜ້າການນຳຂອງແຂວງຈຳປາສັກເຂົ້າຮ່ວມກອງປະຊຸມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຫົວຂໍ້ ຫັນລົງກໍ່ສ້າງຮາກຖານການເມືອງຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຢູ່ແຂວງຈຳປາສັກ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ນີ້ວ່າ, ການດຳເນີນກອງປະຊຸມຄັ້ງນີ້ເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ ແລະ ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້, ຕາງໜ້າໃຫ້ແກ່ອົງຄະນະພັກແຂວງຈຳປາສັກ ໄດ້ຍົກໃຫ້ເຫັນໃນຫົວຂໍ້ ຫັນລົງກໍ່ສ້າງຮາກຖານການເມືອງຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຢູ່ແຂວງຈຳປາສັກ. ຕະຫຼອດໄລຍະທີ່ຜ່ານມາ, ຄະນະພັກ, ຄະນະກຳມະການປົກຄອງແຂວງ ໄດ້ຖືເປັນວຽກຍຸດທະສາດທີ່ສຳຄັນຕໍ່ກັບການນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕາມສີ່ເນື້ອໃນ ສີ່ຄາດໝາຍ. ໂດຍສະເພາະແມ່ນພວກເຮົາພູມໃຈທີ່ສຸດ ແມ່ນເຮົາໄດ້ແກ້ໄຂບັນຫາພື້ນຖານຂອງຮາກຖານ, ໂດຍສະເພາະແມ່ນຂະບວນການເຮັດເສັ້ນທາງເບຕົງ, ແກ້ໄຂເສັ້ນທາງຂອງບ້ານທຸກຍາກຢູ່ແຂວງຈຳປາສັກ. ພວກເຮົາກ່ອນກອງປະຊຸມໃຫຍ່ ເຮົາຍັງຄ້າງຢູ່ຫົກບ້ານ, ເຊິ່ງເປັນບັນຫາທ້າທາຍຕໍ່ຄະນະພັກ, ແຕ່ດ້ວຍຄວາມຕັດສິນໃຈແມ່ນພວກເຮົາແກ້ໄຂລົບລ້າງຫົກບ້ານ ກວມເອົາຫ້າເມືອງ ສຳເລັດ 100 ສ່ວນ 100. ອັນນີ້ເປັນບັນຫາທີ່ສຳຄັນທີ່ສຸດ. ຈາກນັ້ນພວກເຮົາກໍສຸມໃສ່ແກ້ໄຂບັນຫາຂອດການຜະລິດ, ໄດ້ມີໜໍ່ແໜງການຜະລິດຫຼາຍອັນທີ່ໃໝ່ຂຶ້ນ, ໂດຍສະເພາະແມ່ນຂະບວນການປູກໝາກບລູເບີຣີ, ເຊິ່ງເປັນໝາກໄມ້ທີ່ລາຄາແພງ, ມີໂພຊະນາການສູງ. ລາວເຮົາກໍເຮັດໄດ້, ລາວເຮົາກໍເຮັດໄດ້. ແລະ ປັດຈຸບັນນີ້ກໍສາມາດສົ່ງອອກໄປເຈັດປະເທດ, ລວມເຖິງເຢຍລະມັນ, ເຊິ່ງປະເທດໃກ້ຄຽງກໍສາມາດຮອງຮັບໄດ້ແລ້ວ, ຍ້ອນມັນມີຈຸດພິເສດແນວພັນທີ່ດີ ແລ້ວກະບວກໃສ່ອາກາດທີ່ດີ ແລ້ວກະໝາກມາຄາເດເມຍ ໂຄງການປຸງແຕ່ງປາສະຫວາຍເນາະ, ປາຄາເວຍ ແມ່ນເອີ້ນວ່າລ້ວນແລ້ວແຕ່ເປັນສິນຄ້າກະສິກຳທີ່ມີລາຄາແພງ. ອັນນີ້ຂ້າພະເຈົ້າຄິດວ່າຄົນລາວຄວນຊົມໃຊ້ ແລ້ວກໍສົ່ງເສີມ. ຈາກນັ້ນ ພວກເຮົາກໍເອົາໃຈໃສ່ຂະບວນການທ່ອງທ່ຽວ, ໂດຍສະເພາະການທ່ອງທ່ຽວແບບມີສ່ວນຮ່ວມຂອງຊຸມຊົນ ກໍໄດ້ຮັບລາງວັນອາຊຽນຫຼາຍອັນ. ເພື່ອເປັນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້, ຄະນະພັກແຂວງຈຳປາສັກຈະນຳໄປຈັດຕັ້ງຜັນຂະຫຍາຍຕາມຈຸດປະສົງຄາດໝາຍໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການເມືອງໃຫ້ໝັ້ນຄົງ, ໃຫ້ປາກົດຜົນເປັນຈິງ, ໂດຍສະເພາະແມ່ນການສ້າງຮາກຖານການເມືອງທີ່ເປັນພື້ນຖານ, ເປັນແນວຮົບຍຸດທະສາດທີ່ສຳຄັນຂອງພັກ, ທັງສະເພາະໜ້າ ແລະ ຍາວນານ, ທັງເປັນພື້ນຖານໃນການສ້າງຄວາມໝັ້ນຄົງໃຫ້ແກ່ລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ມາຕໍ່ທີ່ສະຫາຍເລຂາຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ກໍໄດ້ສະແດງທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໂດຍຜູ້ແທນຈະນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປຜັນຂະຫຍາຍໃນຂົງເຂດວຽກງານຂອງຕົນຮັບຜິດຊອບ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ອາຄົມເດດ ວົງໄຊ ກຳມະການຄະນະພັກກະຊວງອຸດສາຫະກຳ ແລະ ການຄ້າ, ເລຂາຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ເຊິ່ງເປັນຕົວແທນສະມາຊິກພັກຂອງລັດວິສາຫະກິດໄຟຟ້າລາວທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດໃນຄັ້ງນີ້, ໂດຍສະຫາຍໄດ້ສະແດງຄວາມພາກພູມໃຈທີ່ສຸດທີ່ໄດ້ເປັນຕົວແທນເຂົ້າຮ່ວມໃນການດຳເນີນກອງປະຊຸມຄັ້ງນີ້, ເພາະວ່າເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ, ຂອງອົງການນຳພາສູງສຸດຂອງພັກ ທີ່ຈະຕັດສິນທິດທາງການພັດທະນາປະເທດຊາດໃນ 5 ປີຂ້າງໜ້າ, ເຊິ່ງສິ່ງທີ່ຕັດສິນໂດຍກົງຕໍ່ຊີວິດຂອງປະຊາຊົນລາວທຸກຄົນໃນການພັດທະນາເສດຖະກິດສັງຄົມໃນໄລຍະໃໝ່. ກະໄດ້ຟັງແຜນພັດທະນາເສດຖະກິດສັງຄົມເນາະ, ກະເຫັນວ່າກະສອດຄ່ອງທີ່ສຸດນຳສະພາບໃໝ່ໆທີ່ພວກເຮົາຈະປະເຊີນ. ເຖິງວ່າຊິມີຄວາມຫຍຸ້ງຍາກຫຼາຍ, ແຕ່ວ່າແຜນດັ່ງກ່າວນີ້ ຂ້າພະເຈົ້າຄິດວ່າແມ່ນເໝາະສົມທີ່ສຸດ, ເພາະວ່າມັນໄດ້ຖອດອອກມາຈາກການສະຫຼຸບບັນດາແຜນເສດຖະກິດສັງຄົມຄັ້ງທີ່ຜ່ານມາ. ສະນັ້ນໃນ 5 ປີໃນຕອນໜ້ານີ້ ການວາງຄາດໝາຍຕ່າງໆນີ້ ພວກເຮົາຕ້ອງໄດ້ເອົາໃຈໃສ່ ສຸມໃສ່ ໂດຍສະເພາະແມ່ນວຽກງານເລື່ອງພະລັງງານ ແລ້ວກະເລື່ອງຂອງການເຮັດຈັ່ງໃດຊິປະຕິຮູບໃຫ້ລັດວິສາຫະກິດໄຟຟ້າລາວຂອງພວກເຮົານີ້ ຫັນໄປສູ່ເປັນລັດວິສາຫະກິດທີ່ສ້າງຖານລາຍຮັບໃຫ້ທາງລັດຖະບານ. ພາຍຫຼັງທີ່ໄດ້ຮັບຟັງບົດສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ໄດ້ກ່າວວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ. ກອງປະຊຸມຄັ້ງນີ້ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ເຊິ່ງສຸນທອນພົດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນເຂັມຊີ້ທິດເຍືອງທາງໃນການພັດທະນາເສດຖະກິດສັງຄົມຂອງປະເທດເຮົາ, ເຊິ່ງໃນນາມລັດວິສາຫະກິດໄຟຟ້າລາວ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ໄປເຜີຍແຜ່ ເພື່ອຜັນຂະຫຍາຍຕາມຈຸດປະສົງຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ ຕາມຄຳຂວັນຂອງກອງປະຊຸມໃນຄັ້ງນີ້. ທາງສະຫາຍ ຄຳມອນ ຈັນທະຈິດ ຄະນະພັກໂຄສະນາອົບຮົມສູນກາງພັກ ກໍໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ຄຳມອນ ຈັນທະຈິດ ຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິສະດີສູນກາງພັກ ໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ນີ້ວ່າ, ການດຳເນີນກອງປະຊຸມໃຫຍ່ຄັ້ງນີ້ເປັນເຫດການທີ່ສຳຄັນທາງປະຫວັດສາດ, ຄືອົງການນຳພາສູງສຸດຂອງພັກທີ່ຕັດສິນທິດທາງການພັດທະນາປະເທດຊາດໃນ 5 ປີຂ້າງໜ້າ, ສິ່ງທີ່ຕັດສິນໃນກອງປະຊຸມຄັ້ງນີ້ຈະມີຜົນກະທົບໂດຍກົງຕໍ່ກັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ. ເນື້ອໃນກອງປະຊຸມຢູ່ໃນມື້ນີ້ນີ້ ກໍຖືວ່າມີຄວາມອຸດົມສົມບູນ ແລະ ກໍແຕກຕ່າງຈາກກອງປະຊຸມໃນສະໄໝກ່ອນ, ເນື່ອງຈາກວ່າໃນຊຸດນີ້ນີ້ ພວກເຮົາໄດ້ມີໂຄງການການເມືອງສະບັບທີ 3 ຂອງພັກ. ຕະຫຼອດໄລຍະ 50 ກວ່າປີຜ່ານມານີ້ ຖືວ່າພວກເຮົາບໍ່ໄດ້ວາງໂຄງການການເມືອງ, ແຕ່ພວກເຮົານຳພາດ້ວຍແນວທາງແຜນນະໂຍບາຍຂອງພັກຢູ່ໃນແຕ່ລະສະໄໝກອງປະຊຸມ. ແຕ່ໃນຊຸດນີ້ນີ້ພິເສດ ຖືວ່າພວກເຮົາມີໂຄງການການເມືອງສະບັບທີ 3 ເຊິ່ງເປັນໂຄງການການເມືອງກຳນົດທິດທາງວິໄສທັດລະອຽດ, ໂດຍສະເພາະແມ່ນມີຢູ່ໃນ 11 ນະໂຍບາຍ ນະໂຍບາຍໃຫຍ່ທີ່ໄດ້ກຳນົດອອກໃນໂຄງການການເມືອງ ແຕ່ນີ້ຈົນຮອດປີ 2055 ຖືວ່າໄດ້ກຳນົດຊັດເຈນ ແລະ ກໍໄດ້ກຳນົດແຈ້ງຢູ່ໃນແຕ່ລະນະໂຍບາຍຕ່າງໆ. ອັນນີ້ສະແດງເຖິງຄວາມພິເສດຂອງກອງປະຊຸມຢູ່ໃນຄັ້ງນີ້ນີ້ ໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້. ສະຫາຍ ຄຳມອນ ຈັນທະຈິດ ໃນນາມຕາງໜ້າຄະນະໂຄສະນາອົບຮົມສູນກາງພັກ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ ນຳໄປເຜີຍແຜ່ເພື່ອຜັນຂະຫຍາຍຕາມຈຸດປະສົງ ຕາມລະດັບຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງຕາມຄຳຂວັນຂອງກອງປະຊຸມ, ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມ. ທ່ານຜູ້ຊົມທີ່ເຄົາລົບ, ໂດຍພາຍໃຕ້ການຊີ້ນຳນຳພາອັນຖືກຕ້ອງຂອງສູນກາງພັກ, ເຊິ່ງໃນ 5 ປີທີ່ຜ່ານມາເຮັດໃຫ້ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ນັບດີຂຶ້ນ. ໃນໂອກາດທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ສະຫາຍ ແສງສຸວັນ ວົງຄຳ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫົວພັນ, ຄະນະຜູ້ແທນສົມບູນແຂວງຫົວພັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໂດຍຍົກໃຫ້ເຫັນກ່ຽວກັບຄວາມໝາຍສຳຄັນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສະຫາຍໄດ້ສະແດງຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມຄັ້ງສຳຄັນໃນຄັ້ງນີ້, ເຫັນວ່າພາຍໃຕ້ການຊີ້ນຳນຳພາອັນຖືກຕ້ອງ, ສະຫຼາດສ່ອງໃສຂອງສູນກາງພັກຕະຫຼອດໄລຍະ 5 ປີຜ່ານມາ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ນັບດີຂຶ້ນ. ພ້ອມນີ້, ການກະກຽມຄວາມພ້ອມໃນດ້ານຕ່າງໆຂອງກອງປະຊຸມ ແມ່ນມີຄວາມພ້ອມຮອບດ້ານ, ເປັນການສະແດງໃຫ້ເຫັນເຖິງຜົນສຳເລັດອັນແທ້ຈິງໃນການຊີ້ນຳ, ນຳພາ, ຈັດຕັ້ງປະຕິບັດແນວທາງນະໂຍບາຍຕ່າງໆຂອງພັກໄລຍະທີ່ຜ່ານມາ, ໂດຍມີຜົນງານອັນພົ້ນເດັ່ນຫຼາຍໆດ້ານ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນກອງປະຊຸມໃຫຍ່ອົງການນຳພາສູງສຸດຂອງພັກ ເພື່ອຕັດສິນຊີ້ຂາດບັນຫາຍຸດທະສາດສຳຄັນພື້ນຖານ ແລະ ຍາວນານຂອງພາລະກິດໃນການພັດທະນາສ້າງສາປະເທດຊາດ ໃຫ້ມີຄວາມກ້າວໜ້າຮຸ່ງເຮືອງຂຶ້ນເລື້ອຍໆ. ເຊິ່ງກອງປະຊຸມດັ່ງກ່າວນີ້ ເປັນເຫດການປະຫວັດສາດທີ່ສຳຄັນຂອງປະເທດຊາດ, ຂອງຊາດ, ຂອງພັກຂອງເຮົາຫັ້ນແຫຼະ. ເພາະວ່າບົນພື້ນຖານການນຳພາຂອງພັກເນາະ ມາຮອດປັດຈຸບັນນີ້ ພວກເຮົາກໍເຫັນວ່າປະເທດຊາດບ້ານເມືອງຂອງພວກເຮົາໄດ້ຮັບການພັດທະນາດີຂຶ້ນເລື້ອຍໆເນາະ. ໂດຍສະເພາະຢູ່ແຂວງຫົວພັນພວກເຮົາ ເຖິງວ່າເປັນເຂດທີ່ຫຍຸ້ງຍາກກັນດານ ແຕ່ວ່າກໍໄດ້ຮັບການພັດທະນາ ສະແດງອອກອັນທີໜຶ່ງ ບັນຫາການເມືອງເນາະ ເສດຖະກິດສັງຄົມ ຫຼືວ່າການເມືອງຫັ້ນແຫຼະ ມີສະຖຽນລະພາບເນາະ ທົ່ວແຂວງ ປະຊາຊົນບັນດາເຜົ່າກໍໄດ້ມີຄວາມອຸ່ນອຽນທຸ່ນທ່ຽງເນາະ ມີຄວາມສາມັກຄີປອງດອງ ພ້ອມກັນສ້າງສາພັດທະນາແຂວງຫົວພັນເນາະ. ໃນດ້ານເສດຖະກິດ ເຖິງວ່າພວກເຮົາເປັນແຂວງທີ່ທຸກຍາກ ແຕ່ວ່າເມື່ອທຽບກັບ 5 ປີຜ່ານມາ ກໍເຫັນວ່າຫຼາຍດ້ານກໍມີການເຕີບໃຫຍ່ຂະຫຍາຍຕົວຕາມລຳດັບເນາະ ແລະ ສະເພາະການແກ້ໄຂບັນຫາຄອບຄົວ ຫຼື ລຶບລ້າງຄວາມຫຍຸ້ງຍາກນີ້ ກໍເຫັນວ່າຄອບຄົວທຸກຍາກນີ້ ກໍເຫັນວ່າຫຼຸດລົງເປັນຈຳນວນຫຼວງຫຼາຍເນາະ. ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານສູນກາງພັກ ກໍຄືອົງຄະນະພັກແຂວງຫົວພັນ, ຕະຫຼອດໄລຍະ 5 ປີຜ່ານມາ ເຮັດໃຫ້ວຽກງານວັດທະນະທຳ ແລະ ທ່ອງທ່ຽວແຂວງຫົວພັນ ໄດ້ຮັບການພັດທະນາຂຶ້ນເທື່ອລະກ້າວ. ແລ້ວສະເພາະຂົງເຂດວຽກງານວັດທະນະທຳທ່ອງທ່ຽວເນາະ ເຊິ່ງເປັນໜ້າທີ່ຂ້າພະເຈົ້າຮັບຜິດຊອບ ກໍສັງເກດເຫັນວ່າ ພາຍໃຕ້ການນຳພາອັນຖືກຕ້ອງຂອງພັກ ບໍ່ວ່າຈະເປັນຂັ້ນສູນກາງ ຂັ້ນແຂວງ ກໍເຮັດໃຫ້ວຽກງານວັດທະນະທຳທ່ອງທ່ຽວຢູ່ແຂວງຫົວພັນນີ້ໄດ້ຮັບການ ພັດທະນາເທື່ອລະກ້າວ ເປັນຕົ້ນວ່າເນາະ ການສ້າງຄອບຄົວ, ສ້າງບ້ານ ແລະ ສ້າງກົມກອງວັດທະນະທຳ ພວກເຮົາກໍປະຕິບັດໄດ້ລື່ນຄາດໝາຍທີ່ກອງປະຊຸມ 5 ປີຄັ້ງກ່ອນວາງອອກເນາະ ແລະ ຂະບວນການສິລະປະວັນນະຄະດີເນາະ ການເຮັດບຸນສິນກິນທານ ປະເພນີອື່ນໆຂອງປະຊາຊົນບັນດາເຜົ່າ ກະເປັນຂະບວນການກວ້າງຂວາງ ສາມາດເປັນການດຶງດູດການທ່ອງທ່ຽວອັນໜຶ່ງ ແລະ ສະເພາະວຽກງານທ່ອງທ່ຽວ ແລະ ຢູ່ແຂວງຫົວພັນກໍໄດ້ຮັບການຍົກລະດັບຂຶ້ນເລື້ອຍໆເນາະ ເຊິ່ງອັນພິເສດຫັ້ນຄືເມືອງວຽງໄຊກໍໄດ້ຮັບລາງວັນເນາະ ເປັນເມືອງທ່ອງທ່ຽວສະອາດອາຊຽນ ແລະກະແຫຼ່ງທ່ອງທ່ຽວຂີ່ເຮືອຊົມອັນສັດປ່າກາງຄືນ ຄືອັນລ່ອງນ້ຳເນີນ ອັນປ່າ ເຂດອັນອຸທະຍານແຫ່ງຊາດນ້ຳແອດພູເລີຍຫັ້ນ ກໍໄດ້ຮັບລາງວັນລະດັບອາຊຽນຄືກັນ ແລະ ອື່ນໆເນາະ. ອັນນີ້ແມ່ນຜົນງານການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວພວກເຮົາຕະຫຼອດໄລຍະຜ່ານມາ. ແລະ ພາຍຫຼັງທີ່ສຳເລັດກອງປະຊຸມ ຈະໄດ້ນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍຢ່າງເລິກເຊິ່ງເຂົ້າໃນຂົງເຂດວຽກງານທີ່ຕົນຮັບຜິດຊອບໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ, ດັ່ງທີ່ຮັບຊາບກັນແລ້ວວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແມ່ນໄດ້ໄຂຂຶ້ນຢ່າງເປັນທາງການໃນມື້ວານນີ້ ກົງກັບວັນທີ 6 ມັງກອນ 2026 ເຊິ່ງກໍໄດ້ມີຫຼາຍໜ່ວຍງານທີ່ໄດ້ຕັ້ງໜ້າປະກອບສ່ວນເຂົ້າໃນກອງປະຊຸມຄັ້ງນີ້ໃຫ້ມີຜົນສຳເລັດ, ເຊິ່ງໜຶ່ງໃນນັ້ນກໍແມ່ນທີມງານແພດໝໍ ທາງໂຮງໝໍ 103 ກໍໄດ້ປະກອບສ່ວນເຂົ້າໃນການກວດສຸຂະພາບໃຫ້ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້. ສະຫາຍພັນໂທ ດັອກເຕີ ກຸນທອງ ອຸດົມ ຮອງຫົວໜ້າຫ້ອງການແພດໂຮງໝໍ 103 ໄດ້ກ່າວວ່າ ທີມແພດໂຮງໝໍ 103 ເປັນທີມແພດໜຶ່ງທີ່ໄດ້ມາຮັບໃຊ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງທີມແພດໄດ້ມາປະຈຳການແຕ່ວັນທີ 4 ມັງກອນ 2026 ເປັນຕົ້ນມາ, ລວມມີພະຍາບານ, ແພດໝໍ ແລະ ກາຍະບຳບັດ ລວມທັງໝົດເຈັດສະຫາຍ. ພວກເຮົາຮູ້ສຶກເປັນກຽດ ແລະ ພາກພູມໃຈ ທີ່ວ່າເປັນໜຶ່ງໃນທີມງານຕາງໜ້າໂຮງໝໍ 103 ຂອງເຮົາເນາະ ທີ່ມາໄດ້ຮັບໃຊ້ກອງປະຊຸມແຫ່ງນີ້. ພວກເຮົາພ້ອມແລ້ວທີ່ຈະເຮັດໜ້າທີ່ດ້ວຍຄວາມຮັບຜິດຊອບ ແລະ ກະໃຫ້ມີຜົນສຳເລັດຈົບງາມ ເພື່ອຮັບປະກັນໄດ້ສຸຂະພາບຂອງຜູ້ແທນທີ່ເຂົ້າຮ່ວມກອງປະຊຸມໃນມື້ນີ້. ໃນນາມຕາງໜ້າທີມແພດໂຮງໝໍ 103 ເຮົາ ກໍຂໍອວຍພອນໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ແລະ ກະກອງປະຊຸມຈົ່ງດຳເນີນໄປດ້ວຍມີຜົນສຳເລັດ ແລະ ໝາກຜົນອັນຈົບງາມ ອັນມີກຽດອັນສະຫງ່າຂອງພວກເຮົາເຈົ້າ. ໃນອີກໜຶ່ງເນາະ ຄັນໄດ້ວ່າໂຮງໝໍ 103 ເຮົາຮັບຜິດຊອບ ກະຖ້າວ່າຜູ້ແທນທີ່ມີຄວາມຕ້ອງການເນາະ ໃນການກວດສຸຂະພາບຕົນເອງ ຫຼືວ່າມີບັນຫາສຸຂະພາບ ກໍເຊີນທ່ານເຂົ້າມາໃນຫ້ອງຮັບບໍລິການແຫ່ງນີ້. ເຮົາຍິນດີຮັບໃຊ້ທຸກພາກສ່ວນທີ່ມາຮ່ວມກອງປະຊຸມແຫ່ງນີ້ເຈົ້າ. ໃນການບໍລິການຜູ້ແທນໃນຄັ້ງນີ້, ທີມແພດແມ່ນຈະໄດ້ບໍລິການກວດສຸຂະພາບຂັ້ນຕົ້ນ ເຊັ່ນ ກວດແທກຄວາມດັນ, ກວດສຸຂະພາບ, ການສອບຖາມຕົວຈິງ, ການແນະນຳ, ການໃຫ້ຢາຕ່າງໆ. ໂດຍລວມແລ້ວແມ່ນແກ້ໄຂອາການເບື້ອງຕົ້ນຂອງຄົນເຈັບ ແລະ ໃນການບໍລິການຂອງທີມແພດ ນັບແຕ່ວັນທີ 4 ຫາທີ 6 ມັງກອນ 2026 ມີຄົນເຈັບເຂົ້າມາກວດສຸຂະພາບທັງໝົດ 67 ກໍລະນີ, ແຕ່ບໍ່ມີກໍລະນີເຈັບຫຼາຍ. ສຳລັບທີມແພດປະຈຳການຢູ່ດ້ານໜ້າທາງເຂົ້າຫ້ອງປະຊຸມ ນັບແຕ່ວັນທີ 4 ຫາວັນທີ 8 ມັງກອນ 2026 ຖ້າຫາກຜູ້ແທນ ແລະ ແຂກທີ່ເຂົ້າຮ່ວມກອງປະຊຸມຕ້ອງການກວດສຸຂະພາບ ແມ່ນສາມາດເຂົ້າມາຫາທີມງານແພດໝໍໄດ້ໃນກໍລະນີຕ້ອງການປະຖົມພະຍາບານຂັ້ນຕົ້ນ. ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງທີ່ສຳເລັດວາລະການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຄະນະຮັບຜິດຊອບກໍໄດ້ຖະແຫຼງຂ່າວຕໍ່ສື່ມວນຊົນ. ໄປຕິດຕາມຮັບຊົມນຳກັນ. ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຕາງໜ້າກອງເລຂາກອງປະຊຸມ ໄດ້ຖະແຫຼງຂ່າວຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດ. ກອງປະຊຸມໃຫຍ່ໄດ້ໄຂຂຶ້ນຢ່າງເປັນທາງການ ໂດຍມີຜູ້ແທນສົມບູນເຂົ້າຮ່ວມທັງໝົດ 835 ສະຫາຍ, ຍິງ 123 ສະຫາຍ, ຜູ້ແທນຮັບເຊີນ 384 ສະຫາຍ. ໃນມື້ທຳອິດ, ກອງປະຊຸມໄດ້ຮັບຟັງ ແລະ ຮັບຮອງເອົາເອກະສານຍຸດທະສາດທີ່ສຳຄັນຂອງພັກ ແລະ ຂອງຊາດ ຄື ການກ່າວສຸນທອນພົດໄຂກອງປະຊຸມໃຫຍ່ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໄດ້ຮັບຟັງການລາຍງານກ່ຽວກັບໂຄງການການເມືອງສະບັບເລກທີ 03 ຂອງພັກ, ໄດ້ຮັບຟັງການລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຂອງພັກ, ໄດ້ຮັບຟັງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ໄດ້ຮັບຟັງຮ່າງກົດລະບຽບຂອງພັກສະບັບປັບປຸງ ສະໄໝທີ 12 ຂອງພັກ. ການດຳເນີນກອງປະຊຸມໃຫຍ່ໃນມື້ທຳອິດນີ້ແມ່ນໄດ້ຮັບຮອງເອົາລາຍເອກະສານທີ່ສຳຄັນຂອງພັກ ຄື ຜູ້ແທນກອງປະຊຸມໃຫຍ່ ແລະ ກໍແຂກເຂົ້າຮ່ວມກອງປະຊຸມ ໄດ້ຮັບຟັງສຸນທອນພົດໄຂກອງປະຊຸມໃຫຍ່ຂອງສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ດ້ວຍເນື້ອໃນທີ່ເລິກເຊິ່ງ ຄົບຖ້ວນ ຄືໄດ້ຮັບຟັງກ່ຽວກັບໂຄງການການເມືອງສະບັບທີ 3 ຂອງພັກ, ໄດ້ຮັບຟັງການລາຍງານການເມືອງຄະນະທຳງານສູນກາງພັກສະໄໝ 11 ຂອງພັກ, ແລ້ວກໍໄດ້ຮັບຟັງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ແລະ ກໍໄດ້ຮັບຟັງການລາຍງານຮ່າງກົດລະບຽບສະບັບປັບປຸງສະໄໝທີ 12 ຂອງພັກ. ພ້ອມດຽວກັນນັ້ນ ກໍໄດ້ຮັບຟັງການປະກອບຄຳຄິດຄຳເຫັນຂອງພັກ ຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນຈຳນວນ 10 ພາກສ່ວນ. ແລະ ກໍສຸດທ້າຍກອງປະຊຸມໄດ້ຮັບຮອງເອົາບັນດາເອກະສານຕ່າງໆ ຢ່າງເປັນເອກະສັນກັນ ເປັນຕົ້ນແມ່ນຮ່າງໂຄງການການເມືອງສະບັບທີ 3 ແລະ ຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ກໍຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ. ສັງລວມແລ້ວ, ກອງປະຊຸມຄັ້ງທີ 12 ຂອງພັກໄດ້ໃນມື້ທຳອິດ ແມ່ນດຳເນີນໄປດ້ວຍບັນຍາກາດທີ່ດີ ແລະ ກໍມີຄວາມຮັບຜິດຊອບສູງ, ມີເນື້ອໃນສົມບູນ ແລະ ກໍຮັບປະກັນດ້ານກົດລະບຽບຂອງພັກປະຊາຊົນປະຕິວັດລາວໄດ້ກຳນົດໄວ້. ພ້ອມກັນນີ້ ໄດ້ຮັບຟັງການປະກອບຄຳຄິດຄຳເຫັນຂອງຕາງໜ້າກະຊວງ, ອົງການທັງສູນກາງ ແລະ ທ້ອງຖິ່ນຈຳນວນ 10 ຄຳເຫັນ. ສຸດທ້າຍກອງປະຊຸມໄດ້ຮັບຮອງເອົາບັນດາເອກະສານຕ່າງໆຢ່າງເປັນເອກະສັນ ເປັນຕົ້ນ ຮ່າງໂຄງການການເມືອງສະບັບເລກທີ 3, ຮ່າງລາຍງານການເມືອງສະບັບທີ 11, ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ. ສັງລວມແລ້ວ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນມື້ທຳອິດ ແມ່ນດຳເນີນໄປດ້ວຍບັນຍາກາດດີ ແລະ ມີຄວາມຮັບຜິດຊອບສູງ, ມີເນື້ອໃນອຸດົມສົມບູນ, ຮັບປະກັນຕາມກົດລະບຽບຂອງພັກປະຊາຊົນປະຕິວັດລາວກຳນົດໄວ້. ທ່ານຜູ້ຊົມທີ່ຮັກແພງ, ໃນໄລຍະນີ້ພວກເຮົາກໍຕິດຕາມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງຜ່ານໆມາພວກເຮົາກໍໄດ້ນຳສະເໜີກ່ຽວກັບຫວນຄືນຄວາມເປັນມາຂອງກອງປະຊຸມໃຫຍ່ຂອງພັກໃນຫຼາຍໆຄັ້ງທີ່ຜ່ານມາເນາະ, ເຊິ່ງມື້ນີ້ພວກເຮົາກໍມີກອງປະຊຸມໃຫຍ່ຄັ້ງທີ 5 ຂອງພັກປະຊາຊົນປະຕິວັດລາວ, ເຊິ່ງເພິ່ນຈັດຂຶ້ນໃນເດືອນມີນາປີ 1991 ມານຳສະເໜີຕໍ່ບັນດາທ່ານໄດ້ຕິດຕາມນຳກັນ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ ເປັນກອງປະຊຸມທີ່ເຮັດໃຫ້ແນວທາງປ່ຽນແປງໃໝ່ກາຍເປັນອັນສົມບູນກວ່າເກົ່າ, ດຳເນີນແຕ່ວັນທີ 27 ເຖິງວັນທີ 29 ມີນາ 1991 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ໄກສອນ ພົມວິຫານ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ມີຜູ້ແທນເຂົ້າຮ່ວມ 367 ສະຫາຍ ທີ່ມາຈາກຂະແໜງການ, ທ້ອງຖິ່ນ ແລະ ຮາກຖານຕ່າງໆ, ເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 60,000 ສະຫາຍໃນທົ່ວປະເທດ. ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກ 59 ສະຫາຍ, ໃນນັ້ນສຳຮອງສີ່ສະຫາຍ ແລະ ມີການປ່ຽນແປງແນວທາງການຈັດຕັ້ງຈຳນວນໜຶ່ງ ເປັນຕົ້ນ ປ່ຽນຈາກເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ມາເປັນປະທານຄະນະບໍລິຫານງານສູນກາງພັກ, ໂດຍໄດ້ເລືອກເອົາສະຫາຍ ໄກສອນ ພົມວິຫານ ເປັນປະທານ, ເລືອກຕັ້ງເອົາກົມການເມືອງ 11 ສະຫາຍ. ສ່ວນຄະນະເລຂາທິການນັ້ນ, ເນື່ອງຈາກວ່າບໍ່ມີເລຂາທິການໃຫຍ່, ຈຶ່ງບໍ່ຈຳເປັນມີຄະນະເລຂາອີກ, ແຕ່ໄດ້ເລືອກຕັ້ງເອົາສະຫາຍປະທານບໍລິຫານງານສູນກາງພັກເປັນຜູ້ປະຈຳການຂອງຄະນະບໍລິຫານງານສູນກາງພັກ. ສຳລັບເນື້ອໃນຫຍໍ້ຂອງມະຕິກອງປະຊຸມ ໄດ້ກຳນົດລັກສະນະ ແລະ ໄລຍະຂອງການປະຕິວັດປະເທດເຮົາໃນໄລຍະປັດຈຸບັນວ່າ ແມ່ນໄລຍະແຫ່ງການສືບຕໍ່ກໍ່ສ້າງ ແລະ ຂະຫຍາຍລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈກ້າວຂຶ້ນສັງຄົມນິຍົມເທື່ອລະກ້າວ. ທິດທາງໜ້າທີ່ລວມ ສືບຕໍ່ ສ້າງພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ເພີ່ມທະວີຄວາມສາມັກຄີເປັນອັນໜຶ່ງອັນດຽວຂອງປວງຊົນລາວທັງຊາດ, ບົນພື້ນຖານພັນມະພາບກຳມະກອນ, ກະສິກອນ ແລະ ປັນຍາຊົນ, ນັກຮຽນຮູ້, ພາຍໃຕ້ການນຳພາຂອງພັກ, ປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນ, ປົກປັກຮັກສາເອກະລາດ, ອະທິປະໄຕຂອງຊາດ ແລະ ລະບອບໃໝ່ໄວ້ໃຫ້ໝັ້ນຄົງ, ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບສຸກ ແລະ ຄວາມເປັນລະບຽບຮຽບຮ້ອຍໃນທົ່ວສັງຄົມ, ສືບຕໍ່ເປີດກວ້າງການພົວພັນ ແລະ ການຮ່ວມມືກັບນານາປະເທດ ແລະ ບັນດາອົງການຈັດຕັ້ງສາກົນ. ທັງໝົດເຫຼົ່ານັ້ນ ເພື່ອສ້າງປະເທດລາວ ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ, ປະກອບສ່ວນເຂົ້າໃນພາລະກິດການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ຄວາມກ້າວໜ້າທາງສັງຄົມໃນໂລກ. ກຳນົດລັກສະນະພື້ນຖານກ່ຽວກັບການປ່ຽນແປງໃໝ່ລະບົບການເມືອງ. ການປ່ຽນແປງໃໝ່ລະບົບການເມືອງຢູ່ປະເທດເຮົາ ບໍ່ໝາຍຄວາມວ່າຕ້ອງປ່ຽນແປງຈາກລະບອບການເມືອງນີ້ດ້ວຍລະບອບການເມືອງອື່ນ, ແຕ່ຫາກແມ່ນການບູລະນະການຈັດຕັ້ງຂອງລະບົບການເມືອງປະຊາທິປະໄຕປະຊາຊົນ ແລະ ປ່ຽນແປງໃໝ່ແບບວິທີເຄື່ອນໄຫວຂອງມັນ ບົນພື້ນຖານການກຳນົດພາລະບົດບາດໜ້າທີ່ຂອງແຕ່ລະອົງປະກອບໃຫ້ຈະແຈ້ງ. ທິດນຳຂອງການປ່ຽນແປງໃໝ່ລະບົບການເມືອງຄື ຮັບປະກັນລັກສະນະສືບທອດ ແລະ ຂະຫຍາຍຕົວ, ຕ້ານແນວຄິດຮັກສາເດີມ ແລະ ທ່າອ່ຽງປະຕິເສດຢ່າງສິ້ນເຊີງ. ບັນດາຜົນງານທີ່ຍາດມາໄດ້ ເຊີດຊູຄຸນນະພາບ ແລະ ກຳລັງແຮງໃໝ່ໃຫ້ທຸກອົງການຈັດຕັ້ງ. ກອງປະຊຸມໄດ້ຮັບຮອງ ແລະ ໄດ້ຢືນຢັນເຖິງຫ້າຫຼັກການ ແລະ ສາມທິດນຳກ່ຽວກັບການສ້າງພັກໃນໄລຍະໃໝ່ ຄື ພັກປະຊາຊົນປະຕິວັດລາວ ເອົາບັນດາຫຼັກມູນທີ່ມີລັກສະນະທົ່ວໄປຂອງລັດທິມາກເລນິນ ເປັນພື້ນຖານແຫ່ງແນວຄິດທິດສະດີຂອງຕົນ. ນອກນັ້ນກໍຮັບເອົາສິ່ງຍອດຍິ່ງທາງດ້ານສະຕິປັນຍາຂອງມວນຊົນ, ໝູນໃຊ້ທິດສະດີວິທະຍາສາດ ແລະ ບົດຮຽນຂອງປະເທດຕ່າງໆ ໃຫ້ແທດເໝາະກັບພຶດຕິກຳ ແລະ ເງື່ອນໄຂຕົວຈິງຂອງປະເທດເຮົາ, ເສີມຂະຫຍາຍມູນເຊື້ອຮັກຊາດ ແລະ ນ້ຳໃຈສາມັກຄີປອງດອງຂອງປະຊາຊົນບັນດາເຜົ່າ, ສົມທົບກັບລັດທິຮັກຊາດອັນແທ້ຈິງກັບລັດທິສາກົນອັນຜ່ອງໃສ. ພັກຈັດຕັ້ງຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະບຸກຄົນຮັບຜິດຊອບ. ພັກມີລະບຽບວິໄນເຂັ້ມງວດ. ພັກຖືຄວາມສາມັກຄີເປັນໜຶ່ງດຽວ, ເປັນຫຼັກການພື້ນຖານ ແລະ ຕິຊົມກັນເປັນກົດເກນແຫ່ງການເຄື່ອນໄຫວ ແລະ ຂະຫຍາຍຕົວຂອງຕົນ. ພັກເຄື່ອນໄຫວຕາມແນວທາງມະຫາຊົນ, ອີງໃສ່ມະຫາຊົນ ແລະ ຜ່ານຂະບວນການປະຕິວັດຂອງມະຫາຊົນ ເພື່ອກໍ່ສ້າງ ແລະ ຂະຫຍາຍພັກ, ສົມທົບກັບການກໍ່ສ້າງພັກທັງໃນສາມດ້ານ ຄື ການເມືອງ, ແນວຄິດ ແລະ ການຈັດຕັ້ງ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກໃນປີ 1991 ໄດ້ຕີລາຄາການດຳເນີນພາລະກິດປ່ຽນແປງໃໝ່ຢູ່ປະເທດເຮົາໃນໄລຍະ 5 ປີ, ເຊິ່ງຜ່ານການໄຈ້ແຍກສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດເຮົາ, ກໍຄືສະພາບແວດລ້ອມສາກົນ. ກອງປະຊຸມໄດ້ວາງທິດທາງໜ້າທີ່ລວມຂອງທົ່ວພັກທົ່ວປວງຊົນ ຄື ສືບຕໍ່ພາລະກິດປ່ຽນແປງໃໝ່ຮອບດ້ານ, ເພີ່ມທະວີຄວາມສາມັກຄີເປັນອັນໜຶ່ງອັນດຽວຂອງປວງຊົນລາວທັງຊາດ, ບົນພື້ນຖານພັນສະພາບກຳມະກອນ, ກະສິກອນ ແລະ ປັນຍາຊົນນັກຮຽນຮູ້ ພາຍໃຕ້ການນຳພາຂອງພັກ. ຈາກນັ້ນ, ວັນທີ 15 ສິງຫາ 1991 ກອງປະຊຸມໃຫຍ່ຄັ້ງທີ 6 ຂອງສະພາປະຊາຊົນສູງສຸດຊຸດທີ 2 ໄດ້ຮັບຮອງເອົາລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຮັບຮອງເອົາກົດໝາຍວ່າດ້ວຍການເລືອກຕັ້ງສະບັບດັດແປງໃໝ່. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 7, 8, 9 ສະໄໝທີ 5 ໄດ້ພິຈາລະນາຮັບຮອງເອົາມະຕິກ່ຽວກັບການພັດທະນາຊັບພະຍາກອນມະນຸດ, ມະຕິກ່ຽວກັບການພັດທະນາຊົນນະບົດ ແລະ ທັດສະນະຂອງພັກຕໍ່ກັບວຽກງານວັດທະນະທຳໃນໄລຍະໃໝ່. ບັນດາອົງການຈັດຕັ້ງມະຫາຊົນ ເປັນຕົ້ນ ແນວລາວສ້າງຊາດ, ຄະນະຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງ, ສະຫະພັນກຳມະບານ ທີ່ເປັນພາກສ່ວນໜຶ່ງຂອງລະບົບການເມືອງ, ລ້ວນແຕ່ໄດ້ເປີດກອງປະຊຸມໃຫຍ່ຂອງຕົນ, ກຳນົດພາລະບົດບາດ, ເນື້ອໃນ, ຮູບການເຄື່ອນໄຫວ ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ. ທ່ານຜູ້ຊົມ, ນອກຈາກພວກເຮົາໄດ້ຫວນຄືນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 5 ແລ້ວ, ໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວກໍຈະພາທ່ານໄປຫວນຄືນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 6 ຂອງພັກ ທີ່ໄດ້ມີຂຶ້ນໃນວັນທີ 18 ຫາວັນທີ 20 ມີນາ ປີ 1996 ເຊິ່ງກອງປະຊຸມໃຫຍ່ກໍໄດ້ກຳນົດຈຸດໝາຍໃໝ່ໃນໄລຍະປີ 2020 ເພື່ອສູ້ຊົນເຮັດໃຫ້ປະເທດຊາດຫຼຸດພົ້ນອອກຈາກສະພາວະດ້ອຍພັດທະນາ. ກອງປະຊຸມໃຫຍ່ຄັ້ງທີ 6 ຂອງພັກໄຂຂຶ້ນແຕ່ວັນທີ 18 ຫາທີ 20 ເດືອນມີນາ ປີ 1996 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ, ມີຜູ້ແທນເຂົ້າຮ່ວມ 381 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກ 78,000 ສະຫາຍໃນທົ່ວປະເທດ. ນອກນີ້ຍັງມີຄະນະຜູ້ແທນຖືກເຊີນຈາກພັກອ້າຍນ້ອງຈຳນວນໜຶ່ງເຂົ້າຮ່ວມ. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ, ມີກົມການເມືອງເກົ້າສະຫາຍ, ມີຄະນະບໍລິຫານງານສູນກາງພັກ 49 ສະຫາຍ, ຍິງສີ່ສະຫາຍ. ເນື້ອໃນສຳຄັນຂອງມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງພັກ ໄດ້ສະຫຼຸບຕີລາຄາ ແລະ ຖອດຖອນບົດຮຽນຈາກການດຳເນີນພາລະກິດປ່ຽນແປງໃໝ່ໃນໄລຍະ 10 ປີຜ່ານມາ. ສາມາດຖອດຖອນໄດ້ຫ້າບົດຮຽນພື້ນຖານຄື ໜຶ່ງ ການເພີ່ມທະວີຄວາມສາມັກຄີ, ເອກະພາບໃນທົ່ວພັກ, ທົ່ວປວງຊົນ, ຮັດແໜ້ນກັບການເຊີດຊູນ້ຳໃຈຮັກຊາດ, ປະໂຫຍດຂອງປະຊາຊົນ, ເສີມຂະຫຍາຍຈິດໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັດສິນຜົນສຳເລັດຂອງພາລະກິດປ່ຽນແປງໃໝ່. ສອງ ອີງໃສ່ປະຊາຊົນ, ເສີມຂະຫຍາຍກຳລັງແຮງອັນມະຫາສານຂອງປະຊາຊົນ ແລະ ເຮັດທຸກສິ່ງທຸກຢ່າງເພື່ອເສີມຂະຫຍາຍຈິດໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ແມ່ນປັດໄຈຕັດສິນຜົນສຳເລັດຂອງພາລະກິດປ່ຽນແປງໃໝ່. ສາມ ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ ແມ່ນເງື່ອນໄຂອັນຈຳເປັນສຳລັບການປ່ຽນແປງໃໝ່. ສີ່ ເພີ່ມທະວີບົດບາດນຳພາຂອງພັກໃນທຸກຂົງເຂດວຽກງານ ແລະ ເຊີດຊູຄວາມສັກສິດແຫ່ງການຄຸ້ມຄອງລັດ ແມ່ນເງື່ອນໄຂຮັບປະກັນໃຫ້ແກ່ການປ່ຽນແປງໃໝ່ໃຫ້ດຳເນີນໄປຢ່າງຖືກຕ້ອງຕາມແນວທາງ ແລະ ຈຸດໝາຍຂອງພັກ, ເສີມຂະຫຍາຍກຳລັງແຮງຂອງຊາດ ສົມທົບກັບກຳລັງແຮງຂອງຍຸກສະໄໝ. ຫ້າ ຍາດແຍ່ງເອົາການສະໜັບສະໜູນ ແລະ ການຊ່ວຍເຫຼືອຈາກສາກົນຢ່າງມີຫຼັກການ. ກອງປະຊຸມໃຫຍ່ໄດ້ກຳນົດຈຸດໝາຍໃຫຍ່ໃນໄລຍະປີ 2020 ສູ້ຊົນເຮັດໃຫ້ປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ເສດຖະກິດສັງຄົມມີການພັດທະນາ ແລະ ໄດ້ມີການປ່ຽນແປງໃໝ່ດ້ວຍລະດັບຕ່າງກັບສະພາບປັດຈຸບັນ ຄື ການຜະລິດກະສິກຳ ແລະ ອຸດສາຫະກຳມີການຂະຫຍາຍຕົວ ແລະ ມີບາງດ້ານທັນສະໄໝ, ຊີວິດການເປັນຢູ່ດ້ານວັດຖຸ ແລະ ວັດທະນະທຳເປັນປົກກະຕິ ແລະ ມີຄຸນນະພາບສູງຂຶ້ນ. ກອງປະຊຸມໃຫຍ່ໄດ້ກຳນົດຈຸດໝາຍສຳລັບ 5 ປີຕໍ່ໜ້າ, ປີ 1996 ຫາ 2000 ຄື ສູ້ຊົນຮັບປະກັນໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງໃນລະດັບ 8 ຫາ 8.5 ສ່ວນຮ້ອຍຕໍ່ປີ, ຮອດປີ 2000 ລາຍໄດ້ສະເລ່ຍຕາມຫົວຄົນໃຫ້ໄດ້ 500 ໂດລາ, ສ້າງກິດຈະການພື້ນຖານຈຳນວນໜຶ່ງໃຫ້ເປັນໜໍ່ແໜງສຳລັບການຫັນເປັນອຸດສາຫະກຳ ແລະ ທັນສະໄໝໃນຂັ້ນຕໍ່ໄປ, ແກ້ໄຂຄວາມອຶດຢາກຂາດເຂີນ ແລະ ຄວາມຫຍຸ້ງຍາກຂອງປະຊາຊົນໃນບໍລິເວນຈຸດສຸມຈຳນວນໜຶ່ງ ດ້ວຍການພັດທະນາຊົນນະບົດຮອບດ້ານ. ທິດທາງໜ້າທີ່ລວມຄື ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ໃນທົ່ວປວງຊົນ, ຮັບປະກັນສະຖຽນລະພາບ ແລະ ຄວາມສະຫງົບໃຫ້ໄດ້ຢ່າງໜັກແໜ້ນ, ສ້າງເງື່ອນໄຂອຳນວຍຄວາມສະດວກສຳລັບການທຳມາຫາກິນຂອງປະຊາຊົນ ແລະ ການສ້າງສາພັດທະນາປະເທດຊາດ, ປົກປັກຮັກສາເອກະລາດ ແລະ ອະທິປະໄຕຂອງຊາດໄວ້ຢ່າງໝັ້ນຄົງ, ລະດົມກຳລັງແຮງຂອງທຸກພາກສ່ວນເສດຖະກິດ ແລະ ທົ່ວສັງຄົມເຂົ້າໃນການພັດທະນາສ້າງສາປະເທດຊາດ, ເສີມຂະຫຍາຍນ້ຳໃຈຮັກຊາດ, ຕິດພັນກັບລະບອບໃໝ່, ເຊີດຊູສະຕິຮັກຊາດເອກະລາດ, ເປັນເຈົ້າຕົນເອງ, ດຸໝັ່ນ ແລະ ປະຢັດໃນການສ້າງສາປະເທດຊາດ, ສູ້ຊົນໃຫ້ມີການສະສົມຈາກພາຍໃນປະເທດ, ເຮັດໃຫ້ການເງິນແຫ່ງຊາດມີຄວາມໝັ້ນທ່ຽງ ແລະ ເປັນຕົວເອງເທື່ອລະກ້າວ, ປະຕິບັດນະໂຍບາຍປະຊາກອນຢ່າງຕັ້ງໜ້າ. ກອງປະຊຸມໄດ້ຮັບເອົາກົດລະບຽບຂອງພັກສະບັບດັດແປງໃໝ່, ໄດ້ປັບປຸງເພີ່ມເຕີມ ແລະ ເນັ້ນໜັກລັກສະນະຊົນຊັ້ນ ແລະ ອຸດົມການຂອງພັກ, ເປັນຕົ້ນ ໄດ້ກຳນົດແຈ້ງທິດນຳໃນການກໍ່ສ້າງພັກ ຄື ໜຶ່ງ ເອົາໃຈໃສ່ສຶກສາອົບຮົມ ແລະ ກໍ່ສ້າງພັກໃຫ້ເຂັ້ມແຂງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ. ສອງ ສົມທົບລະຫວ່າງກໍ່ສ້າງພັກກັບການເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ເສີມຂະຫຍາຍບົດບາດຂອງບັນດາອົງການຈັດຕັ້ງມະຫາຊົນ. ສາມ, ການປັບປຸງກໍ່ສ້າງພັກ ຕ້ອງຖືເອົາຄຸນນະພາບເປັນກົກ, ຮັບເອົາຜູ້ດີເດັ່ນ, ມີເງື່ອນໄຂ, ມາດຕະຖານຄົບຖ້ວນເຂົ້າພັກ, ເດັດດ່ຽວເອົາຜູ້ເສື່ອມຄຸນປ່ຽນທາດອອກຈາກພັກ. ຕໍ່ໄປນີ້ພວກເຮົາມາຕິດຕາມໂທລະເລກອວຍພອນຈາກຄະນະບໍລິຫານງານສູນກາງພັກແຮງງານເກົາຫຼີ, ເຊິ່ງໄດ້ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງມີເນື້ອໃນດັ່ງນີ້. ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ຂໍສະແດງຄວາມຊົມເຊີຍຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດອົກສຸດໃຈ ແລະ ຂໍສົ່ງຄຳຊົມເຊີຍທ່ານສະຫາຍໄປຍັງບັນດາສະມາຊິກພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວທຸກຖ້ວນໜ້າ. ຂ້າພະເຈົ້າສະແດງຄວາມເຊື່ອໝັ້ນວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະເປັນໂອກາດທີ່ມີຄວາມໝາຍສຳຄັນໃນການສູ້ຊົນເພື່ອຍົກສູງຖານະ ແລະ ບົດບາດການນຳຂອງພັກ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ຂໍອວຍພອນໃຫ້ກອງປະຊຸມໃຫຍ່ຈົ່ງປະສົບຜົນສຳເລັດຢ່າງຈົບງາມ. ນະຄອນຫຼວງພຽງຢາງ, ວັນທີ 6 ມັງກອນ 2026 ຄະນະບໍລິຫານງານພັກແຮງງານເກົາຫຼີ. ແລະ ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກພ້ອມດ້ວຍທີມງານຂ່າວ ຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.